ສີຫຍັງອັນນີ້ບໍ່? ມັນຄືສີຫຍັງເກາະອັນນີ້ນະ? ຈັກສີຫຍັງ. ມັນ ໂອ້ຍ ເມົາຂີ້ຝຸ່ນ. ຕຽງກັນນີ້ແຫຼະ. ສຳຄັນ. ບໍ່ ນີ້ ໂຕມັນນູນນີ້ ເພິ່ນກໍກົບອອກ ເພິ່ນກໍຖູຢູ່ແລ້ວນີ້ ແອດ ແອດນີ້ ມັນພຽງກັນໃນນີ້ແລ້ວນີ້ ເພິ່ນຊິໃສ່ ເພິ່ນຊິໃສ່ນຳຫຼັງດອກ ຕໍ່ໄປກ່ອນ ຊິປະມານນີ້ ຕົວຢ່າງມັນນີ້ ບໍ່ຕື່ນ. ມາພີ່ນ້ອງເອີຍ ນຳສະເໜີຄລິບນີ້ເນາະ ເປີດຄລິບເປີດພາບມາ ພ້ອມກັບກິ່ນສີຕີຫູຫຼັງ ຄວັນກຸ້ມໆຢູ່ພີ່ນ້ອງເນາະ ຫຼືວ່າໄດ້ທາດຸກຕິ່ງນັ້ນເອງ. ເອົາ ພົບເຈີກັນບັນຍາກາດເດີພີ່ນ້ອງເດີເນາະ ດີຄືເກົ່າວ່າຊັ້ນຊະເນາະ. ບ່າວຕູນກໍໄດ້ເຂົ້າມາອີກຮອບໜຶ່ງ ມາເບິ່ງ ຖືວ່າໄດ້ໄປໄດ້ຫຼາຍເຕີບແລ້ວລະບາດນີ້ພີ່ນ້ອງເອີຍ ຈົນໄດ້ຫ້ອງໜຶ່ງເນາະ ຫຍັບເຂົ້າຫ້ອງສອງບາດນີ້. ເອົາ ມາລຸ້ນເບິ່ງນຳກັນວ່າຈະພໍຫຼືບໍ່ ເລື່ອງໄມ້ແປ້ນປູເຮືອນນ້ອງປັອບເນາະ ວ່າຈະພໍບໍ່ ຫຼືວ່າພໍດີ ດຽວເບິ່ງນຳກັນພີ່ນ້ອງເອີຍເນາະ. ນີ້ກະຊອຍປີກໄມ້ ຫຼືວ່າໃນສ່ວນທີ່ມັນບໍ່ສ່ຳກັນນັ້ນແຫຼະພີ່ນ້ອງ. ທັກທາຍສະບາຍດີ ແລະ ສະຫວັດດີ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຂຶ້ນໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ທາງບ່າວຕະໂລະກະທາສີເນາະ ກັນກຸ້ມຢູ່ນີ້. ເອົາ ຖືວ່າໄດ້ຫ້ອງໜຶ່ງນ້ອຍໆເນາະ. ໂອເຄ ຊິເປັນຕາພໍຢູ່ບໍ່ໄມ້ເຮົາ? ແປ້ນນີ້ໄດ໋ ບໍ່ພໍແມ່ນບໍ່? ຍັງເຫຼືອໜ້ອຍດຽວໜຶ່ງເນາະ. ເອົາ ດຽວໃຫ້ປູເບິ່ງກ່ອນພີ່ນ້ອງເອີຍ ດຽວຈັ່ງໃຫ້ທາງນາຍຊ່າງ ພໍ່ຊ່າງລາວຄຳນວນເບິ່ງ. ຈະໄດ້ຮູ້. ໄປ ດຽວຂຶ້ນໄປຊົມນຳກັນພີ່ນ້ອງເອີຍ ວ່າມັນຈະມິດຊິດສ່ຳໃດເນາະ ໃນການປູແປ້ນ ທາງທີມງານພໍ່ຊ່າງເຮົາເນາະ. ຂຶ້ນເບິ່ງນຳກັນ. ຕົ້ນໄມ້ມາມື້ເຊົ້ານີ້ກໍແມ່ນນີ້ແຫຼະ ພວກນີ້ແຫຼະພີ່ນ້ອງເອີຍ. ຫາພວກນີ້ເນາະ ຕົວນີ້ ແຕ່ໄມ້ແປ້ນຍັງເຫຼືອຢູ່ສ່ຳນີ້ນະພີ່ນ້ອງ. ຈັກແຜ່ນບຸນີ້ ສອງ ສີ່ ຫ້າ ຫົກ ຫົກແຜ່ນ ປະມານ 10 ແຜ່ນໄວ້. ພໍຢູ່ບໍ່ພີ່ນ້ອງ? ເອົາ ປູເບິ່ງກ່ອນໜ້ອຍເນາະ. ມັນຂາດຈັ່ງໃດແລ້ວຈັ່ງຄ່ອຍຄຳນວນຫານມາເບິ່ງ. ໄດ້ຫ້ອງໜຶ່ງລະບາດນີ້. ຄັກລະ ຄັກລະ ພີ່ນ້ອງເອີຍ. ຄັກບໍ່? ຄັກຢູ່ເນາະ. ແຕ່ວ່ານ້ອງປັອບພີ່ນ້ອງເອີຍ. ມັນເປັນອັນໃດເກາະ? ຫຼອດໄຟ ໃສ່ໃສ? ພຸ້ນ ພຸ້ນແຫຼະ ຢູ່ນີ້ເລີຍເດີຂ້ອຍ ນອນຢູ່ນີ້. ແມ່ນ. ໂອ້ ນອນກໍນອນແຫຼະ ພໍດີແລ້ວນີ້ ນອນເຮືອນໃໝ່ນີ້. ເມຍຊິບໍ່ຖາມຫາບໍ່? ໂອ້ ຮະ ຢ້ານວ່າ ເມຍຖາມຫາໄດ໋. ໄປທາງໃດວະລະ? ມັນນອນຢູ່ນີ້ເລີຍ ເມຍມັນໄປຫາຢູ່ນີ້ເລີຍ. ວ່າລືມເຮືອນແລ້ວ. ນອນຢູ່ນີ້ຄືນໜຶ່ງ ມັນຕາມໂລດ. ພໍແຮງແຫຼະເນາະ. ແກ້ໄດ້. ປະໃຫ້ລຸງນີ້ເມືອຜູ້ດຽວ ມັນຖາມລຸງໂລດ. ຈົບລາຍການ. ກົດຕິກາງໄກກຸງເຕໂຍ ປະລຸກຣອເວີຍເຕອະລຶບເລີຍ. ໂອ້ ຄັກແລ້ວນີ້. ແຈບຕະໝ່ອມພຽງກັນຄັກປະຫຍັງບາດນີ້. ມີແຕ່ວ່າແລ້ວແລ້ວແມ່ນກົບທີຫຼັງເນາະ. ແອດ ແອດ ດົບໂຕໃດແຜ່ນສູງແຜ່ນຕ່ຳນະພີ່ນ້ອງເອີຍເນາະ. ທາສີທາງນີ້ກໍໄດ້ ທາໄວ້ໃຫ້ມັນແຫ້ງ. ສີຫຍັງອັນນີ້? ໂອ້ຍ. ໜຶ່ງລິດ. ລະ ມັນຫຍັງ ສົ້ມຫຍັງອັນນີ້ນະ? ຕຳໝາກແຕງ ຕຳໝາກແຕງ. ນີ້ ນີ້ຕອນໝາກແຕງກະ ໃຜຕຳສູ່ກິນນະ? ນ້ອງປັອບບໍ່? ປາດໂທ້ ເປັນແນ່ດີ. ອ້ ຄັກພີ່ນ້ອງເອີຍເນາະ ປູ. ເສັ້ນຕົວນັ້ນມັນສູງ. ຖືວ່າທາຮອບສອງບໍ່ນີ້ ບ່າວຕະໂດະ? ທາຮອບສອງບໍ່ນີ້? ທາຮອບສອງ. ຕົວນັ້ນແລ້ວ ແຫ້ງແລ້ວຮຽບຮ້ອຍແລ້ວບໍ່ຕົວນີ້ນະ? ສີຫຍັງອັນນີ້ບໍ່? ມັນຄືສີຫຍັງເກາະນີ້ນະ? ຈັກສີຫຍັງ. ໂອ້ຍ ເມົາຢູ່ພຸ້ນ. ຫຼືວ່າມັນຄຶ້ມນຳຝົນບໍ່ເນາະ? ມັນແດດບໍ່ສ່ອງ ມັນເລີຍບໍ່ຮຸ່ງ. ມັນສີເລັກໆບໍ່ ຫຼືວ່າແນວໃດ? ທາແມ່ປອບ. ຮະ? ທາແມ່. ແມ່ນສີເລັກ. ຮະ ສີຫຍັງນີ້? ສີສະເລັກ ເຂົາເອີ້ນສີຫຍັງເກາະ? ຮະ? ພໍແລ້ວ. ສີໄມ້ ເຄືອບໄມ້. ອ່ານເບິ່ງເດີ. ອ່ານບໍ່ເປັນ. ອ້າວ ຂາຍ ວຽດ ສີມັນ ອັນນີ້ມັນແຕ່ວຽດ. ອັນນີ້ນະ ຂາຍຍັງວ່າບໍ່ຈັກຢູ່. ເຈົ້າຂອງຂາຍຍັງບໍ່ຮູ້ຢູ່. ສີສະເລັກ. ສີສະເລັກ ແມ່ນບໍ່? ລະຫັດຫຍັງນະ? ຂ້ອຍລືມເອີ້ນ. ລືມເອີ້ນ. ສີຄືນີ້ເລີຍ. ຖ້າເອົາເບິ່ງດູ ໄດ້ງາມນັ້ນ. ເຮົາແລ້ວທາເມື່ອກີ້ນີ້ນະ. ແມ່ນບໍ່? ເຈົ້ານະທານະ. ຈັກໂຕມັນທາ? ບໍ່ ທາກັບອັນນັ້ນເດ້ ກັບບ່າວເພິ່ງເດ້. ບໍ່? ຈັກໂຕ? ລຳບາກ. ມັດໜຶ່ງ. ມັດໜຶ່ງ. ພຸ້ນມັດໜຶ່ງ ຂ້ອຍໄປແລ້ວ. ບ່າວຕະໂດະລະຊິບໍ່ເມືອແຫຼະ ບ່າວຕູນລະວ່າຊິນອນຢູ່ເຮືອນເຈົ້າ. ຫາອັນມຸ້ງມາໃຫ້ສາງນອນໃຫ້ລາວໂລດ. ລາວຊິນອນຢູ່ເຮືອນໃໝ່ເຈົ້ານີ້ ຂີ້ຄ້ານເມືອລາວວ່າ. ຂີ້ຄ້ານທ່ຽວແລ້ວເນາະ. ທາງມັນເປື້ອນລາວວ່າ ຝົນມັນຕົກຮຳ. ຫາ ດີໆບໍ່ຕະໂດະ? ຖາມເບິ່ງລາວເວົ້າຄືນີ້ ບໍ່ເຊື່ອເບິ່ງໂລດໃນຄລິບແມ່ນ ຊິນອນຢູ່ນີ້ໄດ້ລາວວ່າ ແມ່ນບໍ່ວ່າ? ເນາະ. ຫາສາດຫາໝອນມາປູໄວ້ໂລດແຫຼະ. ບໍ່ມີ. ບໍ່ມີ ເນາະ ບ່າວຕະໂດະ. ເອົາໝອນໜ່ວຍໜຶ່ງກໍໄດ້ນະ ກັບຮົ່ມຜືນໜຶ່ງກໍໄດ້ນີ້ ສາດຜືນໜຶ່ງພໍ. ມຸ້ງຜືນໜຶ່ງ. ເອົາຢູ່ບໍ່? ເອົາແລ້ວມຸ້ງເນາະ ຍຸງເດ້. ກໍຊັ້ນລະບໍ່ແຮງເດ້ເນາະ. ບໍ່ມີມຸ້ງລາຍຜ້າຫົ່ມກໍບໍ່ເອົາເດ້. ກໍວ່າມີມຸ້ງ ມີມຸ້ງແລ້ວບໍ່ມີຜ້າຫົ່ມກໍຍັງພໍສູ້ຢູ່ເດ້ເນາະ. ໂດຍ. ນອນບໍ່ໄດ້ຕຸ້ມຜ້າຫົ່ມກໍຢ່າງໜ້ອຍຍັງມີມຸ້ງກາງກັນຍຸງເນາະ. ໂດຍ. ລາວເວົ້າດີໄດ໋ນີ້. ນອນກໍນອນ. ລາວເວົ້າດີໄດ໋ນີ້. ນອນດີ ມື້ຄຳພຸນໄທມາ ແລ້ວວ່າບໍ່ມີລົດມາ. ເຂົາບໍ່ໃຫ້ຂີ່ອີກ. ບັນຫາອອກແລ້ວຢູ່ຫັ້ນນະ. ພໍ່ຊ່າງກໍຢຸດ ພາກັນຢຸດໄປແຕ່ມື້ນີ້ບໍ່? ຢຸດຄືກັນ. ຕະຫຼອດເດ້. ເຂົ້າພັນສາເດ້ພີ່ນ້ອງເອີຍ ມື້ເນາະ. ຢຸດທັງໝົດ ຢຸດມືດ. ໂດຍ. ບໍ່ມີຊ່າງມາເລີຍ. ມື້ນີ້ເນາະ ເຂົ້າພັນສາເດ້ ຍັງເຫຼືອແຕ່ບ່າວຕະໂລນີ້ແຫຼະຊະ. ມີແຕ່ຂ້ອຍແຫຼະບໍ່ມີພັນສາ. ຊິເຂົ້ານຳໃຜ? ຍາກຫຍັງເຂົ້າພັນສາເນາະ ເຂົ້າພັນສາລາພະເຈົ້າແລ້ວ. ພັນສາກໍມີພະເຈົ້າບໍ່? ນະ ເຂົ້າພັນສາເດ້ ພຸ້ນແລ້ວ ບັດເດືອນ 10 ເດືອນ 11 ພຸ້ນແລ້ວ ອອກແລ້ວກໍລາລະບັດນີ້. ພັນສາອີປອບກໍມີເດ້ພະເຈົ້າເນາະ. ມີບໍ່? ພະເຈົ້າກໍມີ. ບໍ່ ມີບໍ່ປອບ? ບໍ່ຮູ້ຕິ. ຢ້ານວ່າ ກໍມີແຫຼະພະເຈົ້າ. ພະເຈົ້າ ໃຜວ່າບໍ່ມີເນາະ. ມີຄູ່ຄົນແລ້ວ. ຖາມເບິ່ງ. ເທົ່າໃດ ມື ໂອ້ ເອົາເຂົ້ານັ້ນ. ທຳຮູ້ໄດ້ຕົວໃດ ຮະ ຢຽບ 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 ອັນນັ້ນພຸ້ນ ຕົວໃຫຍ່ໆນະ ຫອມເດ້ຕະໂລເອີຍ. ກິນມັນຕິ. ຕາຍແລ້ວ ຫອມ. ຫູຂ້ອຍ ຫູດັງຂ້ອຍມັນຕາຍແລ້ວ. ຕາຍແລ້ວ. ຫູດັງຂ້ອຍມັນຕາຍແລ້ວວ່າຊັ້ນ. ບໍ່ຮູ້ສຶກຫຍັງ. ວັດເຮັດແລ້ວບໍ່? ບ່າວຕູນເຂົ້າຢູ່ວ່າກັບເພື່ອນມາຊິດນີ້ນະ. ຮະ? ບໍ່ຕອກນະຜູ້. ກໍງາມ. ຊິໄດ້ບໍ່ນີ້ ຮະ ຕອກ ຕອກ ຕອກພຸ້ນມາກ່ອນ. ກໍໂອເຄແຫຼະ. ຂ້ອຍເປັນຄົນເລືອກ. ເຈົ້າເລືອກເອງບໍ່? ອັນນີ້ເຈົ້າເລືອກເອງ ມັນກໍຊ່ຳນັ້ນແຫຼະ. ຕອກ ຕອກມານີ້. ເຈົ້າຊິຮູ້ຢູ່ດອກ ເຈົ້າຂາຍເຄື່ອງອຸປະກອນມັນຢູ່ ສີໃດ ສີໃດ. ເພາະວ່າແນະນຳໃຫ້ຄົນຢູ່ບ້ານ. ຮະ? ແນະນຳໃຫ້ເຂົາເຈົ້າຊື້ສີນີ້ເດ້. ຕອນນັ້ນເຂົາເຈົ້າເອົາມາກໍເອົາມາແຕ່ວຽດ. ເພາະວ່າດົນໆມາເທື່ອໜຶ່ງ. ປ່ອງໜຶ່ງເທົ່າໃດນະ? ໂຕໃຫຍ່ຫັ້ນແຕ່ກີ້ແສນເທົ່າໃດ 200,000. 230,000 ແຕ່ວ່າດຽວນີ້ບໍ່ຮູ້ຄືກັນ. ໂຕນີ້ນ້ອຍເນາະ 1 ລິດເດ້ນະເນາະ ແມ່ນບໍ່? ເພິ່ນຂຽນໄວ້ປະລິມານໃນຂ້າງມັນນະ ປະມານ 1 ລິດ. ລະວັງໂຄ້ງ ຕອກລົງໄປເລີຍເດີ. ຕອກ ຕອກບໍ່ໄດ້ນະ ຕົວແຈມັນນະ ມັນຊິ ຕອກບໍ່ເຕັມຊິຕຸກອອກນີ້ ບໍ່ມັນແຈບໍ່ຕອກ ທີ່ເຄີຍແລ້ວ. ນີ້ ຕົວນີ້ ເນາະ ນີ້ຕອກເຂົ້າໄປຄານ ນີ້ໄປຄານແທ້. ຈ້ະ ນີ້ນະ ນີ້ ຕົວຂ້ອຍຢຽບ ຍັງເນາະ ຕົວນີ້ເນາະ ຮະ ຍັງເກົ່າບໍ່ ຍັງບໍ່ໄດ້ຫັກນະ ນີ້ແຫຼະ ຍັງບໍ່ໄດ້ ເຕິມບໍ່. ຕອກໄລ່ບາດນີ້ ເຮັດຂີ້ຝຸ່ນຈົນບໍ່ລົງປະເວີຍບາດນີ້ ຂີ້ຝຸ່ນຈົນບໍ່ລົງບາດນີ້. ຄັນດົນໄປມັນຊິຫ່າງເອົາເອງ. ມື້ວານນີ້ຄືຢາກໄດ້ອັນມີຮູຢູ່ມື້ວານນີ້ ມື້ວານນີ້ໄດ້ມີຮູແດ່ວ່າຊັ້ນ. ເພາະວ່າເຮົາບໍ່ຮູ້ເດ້ ແລ້ວຖ້າມັນໂລກອອກມາ ຄັນຫ່ຽວມັນຊິມີຫ່າງເອງ. ເຮົາກໍເລີຍວ່າບໍ່ຈົງເລີຍກໍໄດ້ ເພາະວ່າເວົ້າຕະຫຼົກບອກວ່າເບິ່ງຫ່າງເຮືອນເພິ່ນມັນບັກໃຫຍ່. ເຖິງເຈົ້າຢາກໄດ້ຫ່າງ ອ້າຍກໍບໍ່ໃຫ້ພໍ່ຊ່າງລາວປູຫ່າງດອກ. ໃສ່ປູ ລົດເມຢູ່ ໄປໃຊ້ລົດລາວໄດ້ ທີ່ນີ້ແຫຼະ. ມັນໄດ້ຢູ່ ມັນໄດ້ຢູ່. ອັນນີ້ຈູ້. ໃຜຕຳອັນນີ້? ຍ່າເຈົ້າ. ເອີ ໂອ້ ຕອນໝາກແຕງລາວຄັກດີ ຕຳຄັກຕຳແນ່ດີ ຕອນຜ່ານຈະໂດນໜ້ານີ້ເນາະ. ເອີ ບໍ່ແມ່ນເຈົ້າຕຳບໍ່? ບໍ່ແມ່ນ. ເອີ ນຶກວ່າເຈົ້າຕຳນະ. ຮະ? ເພາະວ່າຂ້ອຍໄປກິນເຂົ້າກັບໝູ່ ວ່າໝູ່ເອີ້ນວ່າໃຫ້ໄປກິນເຂົ້ານຳແດ່. ກິນເຂົ້າຢູ່ໃສນະ? ເພື່ອນຢູ່ບ້ານທາງອັນນີ້ເດ້. ເອີ ເພື່ອນໃຫ້ໄປກິນເຂົ້ານຳ ລາບຊີ້ນບໍ່? ແມ່ນຫຍັງ ຮະ? ຂ້ອຍຫາກໍກິນເທື່ອແລກນີ້ແລ້ວ. ເອີ ເຂົາເຮັດຫຍັງ ເສສວນ. ເສສວນ. ໂດຍ. ກໍໄດ້ໄປກິນນຳບັດນີ້. ໂດຍ. ເບິ່ງເຫຼືອຈັກຫຼອກອີກຕະປູນີ້ບັດນີ້ ເຫຼືອຈາກຕອກກັນແຜ່ນອາລູຊິງນີ້. ນີ້ ທຳ 2 ໂລນີ້ກໍຊິບໍ່ພໍອີກມື້ວານນີ້ເນາະ ຍັງເຫຼືອຈັກຫຼອກ. ບໍ່ເປັນຫຍັງ ເອົາໄປເຮັດແນວອື່ນອີກ. ບໍ່ນາ ໝາຍເຖິງວ່າຖ້າສົມມຸດເອົາມາ 2 ໂລຫັ້ນນະ ແມ່ນ ຈະໄດ້ໄປຊື້ອີກ. ດີລະມັນເຫຼືອນັ້ນນະ. ນີ້ ມັນໜັກນຳດອກຢາງມັນນະພີ່ນ້ອງເອີຍນີ້. ອັນນີ້ມັນກໍບໍ່ປານໃດດອກ ໂຕນີ້ໃຫຍ່ໂອດໂປດຢູ່. ສອງ ສີ່ ຫົກ ແປດ ເຫຼືອແປດອັນ ນີ້ເນາະ ດີ ເກືອບບໍ່ພໍເດ້ນີ້. ທີແລກພໍ່ຊ່າງລາວມາປະມານ 2 ໂລເນາະ. ແມ່ນ. ກໍເລີຍວ່າ ຢ້ານມັນບໍ່ພໍ ເອົາສາມໂລດວ່າ ວ່າໂລໜຶ່ງໜ້ອຍດຽວໜຶ່ງ ກໍຊິວ່ານີ້. ແມ່ນ ຕະປູນີ້ຫັ້ນປຸງຢູ່ແລ້ວ. ດີລະ ດີລະ ພໍ ບໍ່ແມ່ນບໍ່ເຫັນ ມັນບໍ່ແຈ້ງ. ຮະ ອັນໃດເກາະ? ເຂົາເຈົ້າຕອກຕະປູແລ້ວ ເຂົາເຈົ້າລ້ຽວໄດ້ເນາະ. ຮະ? ເຂົາເຈົ້າຕອກຕະປູແລ້ວ ເຂົາເຈົ້າລ້ຽວໄດ້. ເອີ ເພິ່ນມີວິທີຂອງເພິ່ນດອກ. ແມ່ນ. ເພິ່ນຊິກົບໃນສ່ວນໂຕທີ່ມັນສູງນີ້ ເຫັນບໍ່? ແປ້ນ ເອົາຊິກົບມັນພຽງກັນ ສະເໝີກັນຄືໃນນີ້ແຫຼະນີ້ ນີ້ ຊິ ມັນພຽງກັນນີ້ແຫຼະ. ສຳຄັນ ເອີ ນີ້ບໍ່ ນີ້ ໂຕມັນນູນນີ້ ເພິ່ນກໍກົບເອົາ ເພິ່ນກໍຖູຢູ່ແລ້ວນີ້ ແອດນີ້ ມັນພຽງກັນໃນນີ້ແຫຼະນີ້. ເພິ່ນຊິໃສ່ນຳຫຼັງດອກ ຕອກໄປກ່ອນ ຊິປະມານນີ້ ຕົວຢ່າງມັນນີ້. ບໍ່ຕື່ນ ຄັນເຮົາເຮັດແລ້ວ ອັນ ເອົາຜ້າມາຖູ ພຸ້ນ ກໍໄດ້ບໍ່? ເອີ ບັດແລ້ວ ແລ້ວກໍແລ້ວທົ່ວພໍດີ ແລ້ວກໍຈັ່ງທຳຄວາມສະອາດມັນ. ໂດຍ. ເພາະວ່າມັນຂີ້ຝຸ່ນຂີ້ຫຍັງຫັ້ນແຫຼະ. ໂດຍ. ກໍມີນ້ຳລ້າງໂລດແຫຼະ. ລ້າງເລີຍບໍ່? ເອົ້າ ຍັງຫຍັງ? ດຽວນີ້ເລີຍບໍ່? ບໍ່ ບັດແລ້ວພຸ້ນ ກໍຍັງວ່າ. ໂດຍ. ບັດແລ້ວຊິຂຶ້ນເຮືອນໃໝ່ພຸ້ນ ແລ້ວທົ່ວບໍລິເວນເສັດໝົດແລ້ວ ແລ້ວກໍພ້ອມມື້ງາມຍາມດີ ແລ້ວກໍລ້າງທຳຄວາມສະອາດກ່ອນຂຶ້ນຫັ້ນນະ. ແຕ່ຊ່ວງນີ້ບໍ່ຟ້າວເຮັດຫຍັງມັນ ມີແຕ່ປັດນິດໆໜ້ອຍໆ ແລ້ວກໍພໍ ເພາະວ່າເພິ່ນເຮັດຍັງບໍ່ທັນແລ້ວ. ໂດ ເຊັ່ນຟອກເຊັ່ນຜ້າ ນູ່ນນີ້ນັ້ນພຸ້ນແຫຼະ ເບິ່ງດີກວ່າ ຍັງຫຼາຍຢູ່ດອກ ໄດ້ຢູ່. ເອີ ປັດກັບຂີ້ຝຸ່ນນັ້ນແຫຼະລົງ ເພາະວ່າເຮົາບໍ່ລ້າງ ເຮົາບໍ່ຫຍັງ ມັນຂີ້ຝຸ່ນແລ້ວ ບັດເຈົ້ານອນພຸ້ນ. ໂດຍ ແມ່ນ. ມັນຊິຄັນຄາຍ. ເຮົາຊິເຊັດ. ເຊັດເອົາ ມີນ້ຳຕໍ່ສາຍຂຶ້ນມາໂລດ ສີດໃສ່ຕົວ ຈວດໂລດ. ຂອງນ້າບ່າວຫັ້ນແລ້ວ ແລ້ວກະຢືມຖອກເຂົາເຈົ້າເຮືອນຕົວນີ້ກໍໄດ້ ແລ້ວ ແມ່ນ ແລ້ວກະສີດເລີຍ. ແມ່ນ ມັນສະບາຍຕົວນັ້ນນະ ແຕ່ວ່າ ຫຼິ້ນປີໃໝ່ເລີຍ. ເອີ ແຕ່ວ່າເຮົາອັນນັ້ນ ຕົວເຊີນພັດບໍ່ປານໃດນະ ຄັນມີສາຍຢາງ ມີນ້ຳ ມີຫຍັງຄັກລະ ນຳລະບ່າວເຈົ້ານີ້ ແລ້ວກໍຕໍ່ສາຍດຶງຂຶ້ນມາໂລດ ຢືມສາຍເຂົາເຈົ້ານະ. ໄລ່ເບິ່ງກ່ອນພີ່ນ້ອງເອີຍ. ຢູ່ນີ້ເດີ ຕົງຕົວນີ້ ໂອ້ຍ ໄປ ໂອ້ຍ ບໍ່ຖືກ ບໍ່ຖືກ. ຕົວໃໝ່ອີກໄວ້ບໍ່? ຮະ ເບິດນີ້ລະ ບໍ່ຖ້າ. ເອີ ໄດ້ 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 ທຳນັ້ນ ພະຍາຍາມເນາະ ມັນຫ່າງແນ່ ເອົາ ເອົາວ່າຈັກ ໄປທີ່ໄດເອົາໄວ້ເນາະ ໄມ້ດວງນັ້ນ ໄປທີ່ດວງນັ້ນ ໄມ້ ກົກພວງຄືແຕ່ ເກັບກົກບ້ານລົງ ເນາະ ບໍ່ຕູນເນາະ. ຫື ພໍແລ້ວ ຢ້ານຕຳໂພດແລ້ວບໍ່ງາມ ຢ້ານຄືແບບຊິໄມ້ໄພສະຫຼະມາໃນພາສາລາເດ້ເນາະ ຄັນເຮົາທາເຂັ້ມໂພດເດ້ ຈັກຮອບແລ້ວຊະ? ສາມແລ້ວ ສາມຮອບແລ້ວ. ເອີ ຄັນດຳໂພດກໍບໍ່ງາມ ມັນຊິຄືສີກັບຫັ້ນແຫຼະ. ກໍຫາທາໃສ່ເບິ່ງ ສ່ວນໃດທີ່ມັນຍັງບໍ່ທັນໄດ້ກິນຫັ້ນແຫຼະ ໃຫ້ມັນ ອັນນີ້ລະແບບໃຫ້ແດງໆແດ່ ຄືກັບສີໄມ້ຫັ້ນນະ. ໄດ້ ໄດ້ ເອົາສີໄມ້ ອັນນີ້ສີໄມ້ເລີຍ ຄືກັບໄມ້ເລີຍ. ເບິດພໍດີບໍ່? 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 ສີຂາວໄດ້ຊື້ມາແລ້ວ ສີຂາວ ສີຂາວຖ່າຍ ນະ ຖ່າຍ ເອົ້າ ບາງເທື່ອບໍ່ໄດ້ທາບໍ່ຂອບປະຕູໜ້າຕ່າງເດ້ ຂອບປະຕູ ວົງກົບເດ້ ວົງກົບ ເອີ ພວກໄມ້ໜຸ່ມໄມ້ແໜ້ມເດ້ຊະ ຫຼືວ່າບໍ່ເພິ່ນ ລາວຕອນນີ້ຊື້ເອົາບໍ່? ເອົາທາສີນີ້ເລີຍບໍ່ໄດ້ບໍ່? ຫຶ? ນັ້ນວ່າຢາກເອົາຕັດ ລາວຊື້ມາຈັກປ໋ອງ? ຍັງບໍ່ທັນຊື້ ມີແຕ່ຊື້ປ໋ອງດຽວນີ້ກັບປ໋ອງທິນເນີ. ເອີ ດຽວເຮົາຊິຫາເບິ່ງກ່ອນວ່າແນວໃດຊິ ທາຄິ້ວມັນນະ ໄມ້ແໜບມັນນະ ໂດຍ ຕາມຂອບມັນນະ ໂດຍ ແລ້ວກໍປ໋ອງຢ້ຽມເຈົ້າກໍ ຈະມີກໍຊື້ມານີ້ ເພິ່ນຊິທາກ່ອນແລ້ວຈັ່ງຊິນັ້ນ ຮະ? ຊື້ມາແລ້ວກໍພຸ້ນ ເວລາເພິ່ນຂຶ້ນຢາຍເສັ້ນຜ້າຕິດຕັ້ງວົງກົບ ແລ້ວກໍແມ່ນເພິ່ນທາສີກ່ອນ ໂດຍ ມັນຈັ່ງງ່າຍ ເວລາໃສ່ໄມ້ຝາໂຊລາແລ້ວຈັ່ງຊິບໍ່ເປື້ອນ ຖ້າວ່າມາທານຳຫຼັງນັ້ນ ຫຼັງຈາກທີ່ໃສ່ໄມ້ຝາໂຊລາເສັດແລ້ວ ຢ້ານມັນຊິໄປຕິດໄມ້ຝາໂຊລາແລ້ວມັນຊິບໍ່ງາມ ໂດຍ ຫັ້ນນະ ປະມານ ໄລ່ສີແບບນີ້ໄປເລີຍ ແລ້ວແຕ່ເຈົ້າ ຄຳຈະມັກນັ້ນ ຢ້ານວ່າມັກຂອບຂາວຕັດຄິ້ວມັນຫັ້ນນະ ໄລ່ສີແບບນີ້ ຢາກໄດ້ສີມັນເບິດກໍໄດ້ຄືກັນ ໂດຍ ເບິ່ງນຳກັນພີ່ນ້ອງເອີຍ ໄມ້ແປ້ນແຫຼະເນາະ ຢ້ານແຕ່ໄມ້ແປ້ນແຫຼະບໍ່ຕູນວ່າ ຖ້າມັນພໍກໍສາທຸແລ້ວນີ້. ແມ່ນ. ມັນບໍ່ພໍນະພີ່ນ້ອງ. ເອົາ ເອົາເລີຍ ເອົາເລີຍ. ບໍ່ໄດ້ຖືກອີກ. ຕອກນະ. ໄດ້ບໍ່? ເຫຼືອຫຼາຍຢູ່ລະຕະປູເນາະ. ຕະປູເຫຼືອຫຼາຍຢູ່ແລ້ວວະ ຕະປູຫົກນະ ໄດ້ຢູ່ໜ້ອຍເນາະ. ໂອເຄ ໄຄຢູ່ຊະ. ຖືວ່າເບິດລະໂຕກຽນນີ້ເນາະ ເຫຼືອຢູ່ຕະຫຼັງບາດນີ້ພີ່ນ້ອງເອີຍ. ໄມ້ແປ້ນເບິດແລ້ວເນາະ. ຫື? ໄມ້ແປ້ນເບິດແລ້ວ. ຍັງເຫຼືອບໍ່ກີ່ແຜ່ນຕິຢູ່ຂ້າງລ່າງ ເປີດປູກ່ອນ. ພໍແລ້ວອັນນີ້ ບໍ່ພໍກໍຕັດໄມ້ບັ້ງໄຟແລ້ວໃສ່ ຜ່າໄມ້ບັ້ງໄຟແລ້ວໃສ່ ເນາະ ເຮັດໄດ້ບໍ່ພໍເລີຍ. 14 ບໍ່ ຢູ່ນັ້ນນະ ພໍຢູ່ເນາະ. ໄຄຢູ່ຊ່ຳພໍ ບໍ່ພໍ ໂອ້ ໃຈອີກແລ້ວ ບໍ່ພໍນີ້ກໍແມ່ນໄດ້ອັນນັ້ນແດ່ນີ້ ຕັດໄມ້ອັນນັ້ນໃສ່ດີແລ້ວປອບເອີຍ. ແມ່ນ. ເບິ່ງນີ້ກ່ອນ ອໍ ຈຸດດ່າງກໍມີນຳແດ່. ແມ່ນ. ເບິ່ງ ລອງເບິ່ງກ່ອນພີ່ນ້ອງ ໂດຍ. ເອົາ ຖືວ່າໄດ້ປູມາເຄິ່ງໜຶ່ງແລ້ວພີ່ນ້ອງເອີຍ ໄດ້ຢູ່ ຄັນວ່າພໍເນາະ ຖ້າບໍ່ພໍນີ້ພໍແຮງແຫຼະ ຊິໄດ້ສັ່ງອີກ ອັນນີ້ຖືວ່າໂອເຄເນາະ. ໄປພີ່ນ້ອງເອີຍ ບ່າວຕູນກໍຊິໄດ້ຂໍຈົບປິດຄລິບລ່ຳລາລົງໄວ້ພຽງສ່ຳນີ້ກ່ອນເນາະ. ຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ ລ່ຳລວຍເນາະ. ສຳລັບຄລິບນີ້ບ່າວຕູນໄປແລ້ວພີ່ນ້ອງເອີຍ ສະບາຍດີເດີ.